ວິທີເຮັດແກງປີໃສ່ໄກ່ເນາະ, ອັນນີ້ຄືສູດຂ້ອຍກິນເອງ ພວກເຈົ້າ ງ່າຍໆເນາະ. ຕຳກະທຽມໃສ່ໝາກເຜັດ ແລ້ວກະຫົວຫອມແດງເນາະພວກເຈົ້າ, ແລ້ວກະຕາມດ້ວຍຂ່າ ໃບຂີ້ຫູດ ຫົວສີໄຄ ທຸບມັດເນາະ. ຕາມດ້ວຍປາແດກ ຈັກໜຶ່ງຈອງ ຕາມວິດີໂອນີ້ເນາະ. ຕາມດ້ວຍແປ້ງນົວ ແລ້ວກະເກືອ, ໄກ່ນີ້ປະມານເຄິ່ງໂລພວກເຈົ້າເນາະ. ຂ້ອຍຂົ້ວກ່ອນ ເພາະວ່າຂ້ອຍເຮັດຕາມແມ່ຂ້ອຍເນາະ, ລາວພາກິນແບບຊີ້ເນາະ, ຂົ້ວຫອມໆເດ້ພວກເຈົ້າ. ເຄື່ອງປຸງ ເຄື່ອງຫຍັງມັນຈຶ່ງຫອມເຂົ້າກັນພວກເຈົ້າ, ແກ້ຄາວດີ. ຫຼັງຈາກຂົ້ວຫອມໆຈັກໜ້ອຍໜຶ່ງ ແລ້ວເຮົາກໍໃສ່ນ້ຳເນາະ, ນ້ຳນີ້ປະມານລິດເຄິ່ງພວກເຈົ້າເອີຍ. ແລ້ວກໍເຮົາກໍມາຊອຍປີເນາະ, ກໍຄືເອົາໝາກນາວແຊ່ໃສ່ກັບ ບີບໃສ່ກັບນ້ຳເນາະ. ເຮົາກໍຊອຍປີນີ້ລົງ ເພາະວ່າບໍ່ໃຫ້ປີດຳພວກເຈົ້າ. ຊອຍປີມັກຕອນນ້ອຍຕອນໃຫຍ່ກໍແລ້ວແຕ່ພວກເຈົ້າເດີ, ມັກໃຜມັກມັນເນາະ, ເຮົາເຮັດກິນເອງ ຕາມບາຍໂລດ. ແລ້ວກະພວກເຈົ້າຈະແຊ່ແລ້ວໄປເຮັດແນວອື່ນ ຫຼືວ່າຈະລ້າງເລີຍແລ້ວກະແກງເລີຍຄືຂ້ອຍກໍເລີຍກໍໄດ້ພວກເຈົ້າ. ຄັນແຊ່ໝາກນາວເນາະ ເຮົາ ມັນກະປີກະຂາວ ບໍ່ດຳຫັ້ນນະ ບໍ່ແຫຼພວກເຈົ້າ. ຂ້ອຍປະປີສະເດັດນ້ຳ ແລ້ວຂ້ອຍກໍມາຕຳມັນ ເຂົ້າເບືອເນາະ. ເຂົ້າເບືອນີ້ແລ້ວແຕ່ຜູ້ໃດມັກເຂັ້ມຂຸ້ນເນາະ ກະໃສ່ຫຼາຍ ຄັນເຂັ້ມຂຸ້ນ, ຄັນຜູ້ໃດມັກບໍ່ເຂັ້ມຂຸ້ນກະໃສ່ບໍ່ຕ້ອງຫຼາຍ. ເຂົ້າເບືອຈັກກຳໜຶ່ງ ກຳເຕັມກຳເນາະ ຫຼືວ່າໜຶ່ງຖ້ວຍນ້ອຍ ເອົາເວົ້າງ່າຍໆເນາະ ຫຼືວ່າ 50 ກຳ 60 ກຳກໍແລ້ວແຕ່ເນາະ. ຫຼັງຈາກນັ້ນລະກະຂ້ອຍກໍເອົາປີລົງເນາະ. ບາງຄົນເຂົາກໍຈະຕົ້ມເຂົ້າເບືອກ່ອນເນາະ, ເອົາເຂົ້າເບືອໃສ່ແລ້ວກໍຕົ້ມໃຫ້ເຂົ້າເບືອຟົດໆ, ແຕ່ວ່າຂ້ອຍກໍເອົາປີລົງ ແລ້ວກະຫຼັງຈາກນັ້ນລະຂ້ອຍກໍເອົາເບືອລົງໄປພ້ອມກັນ, ຕົ້ມໄປພ້ອມກັນ ສຸກໄປພ້ອມກັນພວກເຈົ້າ. ກະອັນດຽວກັນຫັ້ນແຫຼະພວກເຈົ້າ, ແລ້ວແຕ່ວ່າເຮົາສະດວກສະບາຍແບບໃດເນາະ. ແຕ່ວ່າເວລາເຮົາໃສ່ເຂົ້າເບືອຫັ້ນນະ ເຮົາຕ້ອງຄົນທາງກົ້ນໝໍ້ມັນແດ່ພວກເຈົ້າ, ບໍ່ຊັ້ນມັນໄໝ້ໄດ໋ ໝັ່ນຄົນແດ່ໄດ໋. ເປັນອັນລຽບຮ້ອຍພວກເຈົ້າ, ເຮົາກໍຊິມເບິ່ງລົດຊາດ ມີປີ ນິ້ມ ອີ່ຫຍັງສຸກແລ້ວ ແລ້ວກໍເຮົາກໍໃສ່ອັນນີ້ເດ້ພວກເຈົ້າ ໃບ ເຂົາເອີ້ນຫຍັງ ໃບອີ່ຕູ່ເນາະ. ລົດຊາດມັນອອກຫອມ ຫອມອີ່ຕູ່ ນົວໄກ່ ຫອມເຄື່ອງ ຄົບຊຸດພວກເຈົ້າເອີຍ. ສູດຂ້ອຍຈະຂຽນໃສ່ໃນກ້ອງວິດີໂອເນາະ, ແລ້ວກະທາງເພຈເຮືອນລາວຄິດເຊັ່ນ ຂ້ອຍຈະຂຽນພາສາລາວເນາະພວກເຈົ້າ, ລອງເຮັດເດີ. ບາຍບາຍ.